ຈັບເງິນກ້ອນໃຫຍ່ພີ່ນ້ອງເນາະ. 16 ລ້ານເດີຊ່າງເດີ ນັບເບິ່ງບາດນີ້. ອໍ ເພິ່ນຊິໄດ້ຈັບເງິນ 16 ລ້ານພີ່ນ້ອງເອີຍເນາະ. ບໍ່ແມ່ນເລື່ອງງ່າຍໆເດ້ນີ້ ຫຼາຍເດ້ນີ້ພີ່ນ້ອງເອີຍເນາະ. 16 ລ້ານພີ່ນ້ອງເອີຍເນາະ. ແຕ່ໃຫ້ ເພື່ອຄວາມຊົວໃຫ້ຊ່າງແຫຼນັບເບິ່ງໃນຂັດກ່ອນເນາະ. ມາພີ່ນ້ອງເອີຍເນາະ ຕໍ່ບາດນີ້ເນາະ ຍາມສວຍໆເນາະ ຂອງວັນທີ 14 ພີ່ນ້ອງເອີຍເນາະ 14 ເດືອນ 7 ເນາະ ປີ 2026 ພີ່ນ້ອງເອີຍເນາະ. ກໍຊິໄດ້ເດີນທາງພີ່ນ້ອງເອີຍເນາະ ວັນຈັນພຸ້ນແຫຼະ ຈັ່ງພໍ້ກັນໃໝ່ເນາະ. ຊິມາຂຶ້ນເຮືອນຊານລັດແປ້ນນ້ອງລຽງໆເພິ່ນພີ່ນ້ອງເອີຍເນາະ ກໍບໍ່ດົນດອກພີ່ນ້ອງເອີຍເນາະ. ມື້ນີ້ກໍວັນອັງຄານແລ້ວເນາະ ແປັບດຽວເທົ່ານັ້ນແຫຼະເນາະ. ເຮົາເມືອບ້ານກໍປະມານສາມມື້ ສາມມື້ສີ່ມື້ ມື້ທີສີ່ອາດຊິເດີນທາງມາພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ທີມຊ່າງເພິ່ນກໍມາ ສະບາຍດີເດີຊ່າງເດີ. ໂດຍເນາະ ມາຄົບເລີຍມື້ນີ້ເນາະ ຫົກຄົນເລີຍເນາະ. ຮະ ຂາດຜູ້ໜຶ່ງບໍ່? ເອົາ ເຈັດຄົນບໍ່? ເຈັດ. ອ້າວ ຈັກຊື່ຈັ່ງໃດແດ່ແຕ່ລະຄົນເນາະ ເຮົາບໍ່ຮູ້ຈັກ ຮູ້ຈັກແຕ່ຊ່າງແຫຼຊ່າງຈັນນີ້ ຜູ້ອື່ນກໍເຮົາບໍ່ຮູ້ຊື່ເພິ່ນ ພີ່ນ້ອງເອີຍເນາະ. ເອົາ ພາກັນລົງມືພີ່ນ້ອງ ເທອັນນີ້ແຫຼະເນາະ ຊຸມອ້າຍເພິ່ນກຳລັງປະສົມປູນເນາະ. ສະບາຍດີເດີອ້າຍເດີ ແຕ່ລະຄົນເນາະ. ຊື່ຈັ່ງໃດແດ່ເນາະນີ້? ພໍ່ນ້ອງເນັງຫັ້ນນະ. ໃສພໍ່ນ້ອງເນັງ? ແບບວ່າບອກຊື່ໂລດແຫຼະ. ເຈົ້າຊື່ຈັ່ງໃດເຈົ້ານະ? ຂ້ອຍວ່າ ໂດຍ ໄຊ ໄຊ ໄຊ. ແມ່ນ. ຊ່າງໄຊເນາະ. ທາງເຈົ້າເດ້ອ້າຍ? ນ້ອຍ. ນ້ອຍ. ແມ່ນ. ໂອ້ຍ ນ້ອຍ ນ້ອຍຕະຫຼອດເນາະ. ເຈົ້າ? ສະ. ຮະ? ສະ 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 ສາປານີ້ບໍ່? ແມ່ນ. ບໍ່ແມ່ນສະເຂົ້າ. ໄຊ ນ້ອຍ ສະ. ໂອ້ ເອົາໄຊໄປດັກປາ ຊື່ທາງອ້າຍລະ. ເອົາ ສະ ສະປາ ສະ ອ້າຍສະ ອ້າຍໄຊ ອ້າຍນ້ອຍ ຊື່ຄືກັນກັບເຮົາແທ້ອັນນີ້ເນາະ. ເຮົາກໍຊື່ລົງທ້າຍຊື່ດອກເຮົານະ ພີ່ນ້ອງເອີຍເນາະ. ມື້ນີ້ເພິ່ນພາກັນເທອັນນີ້ຄືຊິແລ້ວພີ່ນ້ອງ ແຕ່ຢ້ານຝົນນີ້ຕິເນາະ. ຄັນວ່າບໍ່ຕົກກໍຍັງໄຄໄດ໋ພີ່ນ້ອງເອີຍເນາະ ຢ້ານແຕ່ມືດຟ້າມົວດິນມາແບບນີ້ ຢ້ານມັນຕົກ ເພາະວ່າມື້ນີ້ວັນສິນຊ້ຳເນາະ. ຕົກມາແຮງງານເຂົ້າແລ້ວນີ້ເນາະ. ພວມຊ່າງຍັງບໍ່ເມືອໄຄຢູ່ນີ້ ໃຫ້ຊ່າງເພິ່ນອັນນ່າເບິ່ງໃຫ້ພີ່ນ້ອງເອີຍເນາະ. ມີແຕ່ຊິໃຫ້ຂຸດໃຫ້ມັນ ນ້ຳມັນໄຫຼແຫຼະໜ້ອຍໜຶ່ງ ບໍ່ໃຫ້ມັນໄຫຼເຂົ້ານີ້ຫັ້ນນະ. ມີແຕ່ໃຫ້ມັນວິດໄປນີ້ ໃຫ້ມັນໄຫຼລົງໄປພຸ້ນໜ້ອຍໜຶ່ງ. ເອົາຈົກຂວະໆນຳໝ່ອງນີ້ແຫຼະພີ່ນ້ອງເອີຍເນາະ. ແປງທາງນ້ຳໜ້ອຍໜຶ່ງ ທາງນ້ຳບ່ອນນີ້ເນາະ. ບອກທາງນ້ອງລ້ຽງໃຫ້ບອກພໍ່ກໍຍັງບໍ່ມາຢູ່ພີ່ນ້ອງເອີຍເນາະ. ສະໝ້ອຍຢູ່ເນາະ ຍັງບໍ່ມາແປງໃຫ້ຢູ່. ຄະແນນແປງກໍບໍ່ໄດ້ແປງຫຼາຍປານໃດດອກ ມີແຕ່ອັນນັ້ນ. ແມ່ນແຫຼະ ທາງອ້າຍເພິ່ນຄືຊິອັນນັ້ນໃຫ້ພີ່ນ້ອງ ຖົມໃຫ້ເວລາເທມັນແໜ້ນແຫຼະ ຖົມດິນນີ້ແຫຼະ ເອົາດິນຈາກພີ້ມາພີ້ກໍໄດ້ ຖົມລົງນີ້ເນາະ. ໃຊ້ເວລາປະມານ 2-3 ຊົ່ວໂມງມັນກໍແຫ້ງແລ້ວນີ້ ອັນປູນແດງນີ້ ແມ່ນບໍ່ຊ່າງຈັນ? ສະບາຍດີເດີຊ່າງຈັນເດີ. ໂດຍ ວ່ານີ້ແຫຼະ ໝ່ອງສາຍຄາມັນຊິຕົກມາໝ່ອງໃດພໍດີ. ເຈົ້າ ຂ້ອຍວ່າມັນລົງໝ່ອງນີ້ບໍ່ ມື້ນັ້ນ ລົງໝ່ອງນີ້ບໍ່? ມີແຕ່ເລາະໄປໜ້ອຍໜຶ່ງນະ ເລາະໄປໃຫ້ມັນ ນ້ຳມັນໄຫຼໄປອັນສະດວກໜ້ອຍໜຶ່ງນະ ບໍ່ໃຫ້ມັນໄຫຼເຂົ້ານີ້ກໍພໍແຫຼະ. ປະມານໃຫ້ມັນເລາະໆໆໄປ ພີ່ນ້ອງເອີຍເນາະ. ເຈົ້າວ່າປູນແດງນີ້ຈັກຊົ່ວໂມງ ຊ່າງຈານ ມັນແຫ້ງ? 3 ຊົ່ວໂມງໄດ້ບໍ່? ແຫ້ງບໍ່ 3 ຊົ່ວໂມງ? ບໍ່ຮອດດອກ ປະມານ 2 ຊົ່ວໂມງເນາະ. ເຄິ່ງຊົ່ວໂມງກໍ ເຄິ່ງຊົ່ວໂມງມັນກໍຢາກມັງໆແລ້ວຕິ. ແມ່ນ ຄະແນນບໍ່ໃຫ້ນ້ຳມັນອົມເນາະ. ແມ່ນ ນ້ຳມັນອົມມັນກໍບໍ່ແຫ້ງ ພີ່ນ້ອງເອີຍ. ລົດໃຜຄັນນີ້ນະ? ເດ້ ລົດຊ່າງເຮົາພຸ້ນແຫຼະ ເສື້ອການແດງຂາວ ໃສ່ທາງອັນໄອຊະບໍ່? ເອີ ຜູ້ນັ້ນຊື່ຫຍັງ ທາສີນະ? ຊ່າງສີນະ? ຮະ? ຈິດ ບ່າວຈິດ ອຸທຸພອນ. ໂອ້ ບ່າວຈິດ ອຸທຸພອນ ຢູ່ບ້ານໂຄກພຸ້ນ ພີ່ນ້ອງເອີຍເນາະ. ເອີ ໂອ້ ພີ່ນ້ອງເອີຍເນາະ. ໂອ້ ລົດຫຼາຍເລກເນາະເຮີ້ຍ ເນາະ ຫົກເລກໂພຈັກອັນນີ້ ຕິດສິບໂລ. ແນວໃດກໍຍັງບໍ່ໄວຢູ່ເນາະ. ຕົກໃຈນະ ແຮ່ເຫຼັກໄດ້ເລີນະ. ໂອ້ ລົດແຕ່ງຂະໜາດເລີຍນີ້ເນາະ. ໂອ້ຍ ພີ່ນ້ອງເອີຍ ລົດເລກເພິ່ນຊິເບິດ. ໄປນີ້ ພີ່ນ້ອງເນາະ. ມາ ຊ່າງໃຫຍ່ເພິ່ນກຳລັງປາດອັນນີ້ຢູ່ ປາດແມ່ລູກຕິ່ງຢູ່ເນາະ. ດຽວຂຶ້ນເບິ່ງທາງບົນກ່ອນເນາະ ອັນເລາະເບິ່ງກ່ອນ ພໍດີງາມບໍ່? ເຈົ້າ ອຶບ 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 ໂອ້ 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 ພີ່ນ້ອງເອີຍເນາະ ອຶບ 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 ເອີ ຄືຢູ່ນີ້ພີ່ນ້ອງເອີຍເນາະ ມັນບໍ່ໄດ້ສັ່ນ. ເອີ ໂອເຄ ສ່ຳນີ້ນະ ພໍດີງາມຢູ່. ເກົ້າຂັ້ນເນາະ ເກົ້າ ເກົ້າ ໂອ້ ໂອເຄ ໂອເຄ ພໍດີງາມສ່ຳນີ້ນະ ໄດ້ແລ້ວພີ່ນ້ອງເອີຍເນາະ. ເອີ ໂອ້ ເກືອບ ເມື່ອກີ້ນີ້ເກືອບຮອດບ່າຍ. ເອີ ວ້າວ ນ້ອງໃຈດີ ສະບາຍດີລະ. ໂອ້ຍ ພີ່ນ້ອງເອີຍເນາະ ຫາກໍຈະເຫັນໃຈດີມາຕັ້ງແຕ່ມື້ອັນນັ້ນພຸ້ນ ຊຸມເຮົາພາກັນເລາະເບິ່ງ ພີ່ນ້ອງເອີຍເນາະ. ມາມື້ນີ້ກໍເດືອນທີ່ແລ້ວ ຂຶ້ນມາແມ່ ລອງເບິ່ງດູ ໃຫ້ໃຈດີຂຶ້ນມາເບິ່ງດູ. ໂຍກໂລດ ໂຍກ ໂຍກໂຕພີ້ ໂຍກໂຕເທິງພີ້. ເອີ ບໍ່ເທິງບໍ່? ເຮັດແນວໃດບາດນີ້? ເອີ ໂອ້ ພີ່ນ້ອງເອີຍເນາະ ເປັນໃດ ເປັນໃດ? ຄັກຢູ່ບໍ່? ໂດຍ ເອີຍ ຢ່າໄປພິງ ໂອ້ຍ ເພິ່ນທາສີໃຫ້ກັນແລ້ວ ແມ່ນ ລາວທາ ຫາກະທາເດ້ ເຈົ້າໄປອີງນີ້ ໂອ້ ລຽບຮ້ອຍແລ້ວເດ້ນີ້. ງາມ ຮະ? ງາມແຮງ ຄັກຢູ່ບໍ່? ແບບນີ້ນະ. ເອີ ມີ FC ຄອມເມັນມາຢູ່ວ່າ ຖ້າເປັນໄປໄດ້ວ່າຢາກໃຫ້ເຮັດໃຫ້ໃຈດີແດ່ອັນໜຶ່ງວ່າຊັ້ນ. ບ່ອນເຮືອນລາວອັນນັ້ນ ພີ່ນ້ອງເອີຍເນາະ ໃຫ້ລາວໄດ້ນັ່ງຄອຍທາງ ພີ່ນ້ອງເອີຍເນາະ. ເປັນໃດໃຈດີ ເປະຢູ່ບໍ່? ໄດ້ຢູ່ເນາະ. ໂອ້ ຄັກເດີພີ່ນ້ອງເອີຍເນາະ ມີບ່ອນນັ່ງແບບນີ້ກໍໄດ້ ໄດ້ການເລີຍເນາະ. ໃສນ້ອງລ້ຽງຢູ່ໃສນີ້? ເອົາ ຄິດວ່າລາວຢູ່ພີ້ເດ້. ບໍ່ແມ່ນຢູ່ໃນຫ້ອງບໍ່? ຮັລໂຫຼ ວ້າວ ໃສ ສະບາຍດີ ປັດລຽບຮ້ອຍ ເກັບລຽບຮ້ອຍໄມ້. ພໍ່ເກັບ. ພໍ່ບໍ່ເປັນຄົນເກັບ? ໂດຍ. ຫຼືວ່າລູກສາວເປັນຄົນເກັບ? ພໍ່ ເພາະວ່າພໍ່ອັນນັ້ນລະຄົນເຄື່ອງ ອັນນັ້ນ. ມັນແລ້ວເຈົ້າອັນນັ້ນກໍໄດ້ລະ ເຈົ້າ ຕ້ອງປັດອີກ. ບໍ່ເອົານ້ຳເດ້ ມາລ້າງມາເຊັດເດ້. ນີ້ແຖວນີ້ເຫັນບໍ່? ເຈົ້າຂອງເຮືອນຍັງຖືເກີບຂຶ້ນມາຢູ່. ນີ້ ນີ້ ນີ້ເຫັນບໍ່? ມັນພວກອັນນີ້ມັນເຕັມຢູ່ ພວກຂີ້ດິນຂີ້ຫຍັງນະ. ມີເວລາຫຼາຍມື້ຢູ່ ເຂົາເຈົ້າເຮັດແລ້ວ ຊຸມເຈົ້າກໍມາຂຶ້ນມາເຮັດທຳຄວາມສະອາດໂລດ. ພໍດີວັນຈັນກໍຂຶ້ນເລີຍພີ່ນ້ອງເອີຍເນາະ ຂຶ້ນເຮືອນຫຼັງໃໝ່ເລີຍຫັ້ນນະ. ໂອ້ ສວຍງາມຕາມທ້ອງເລື່ອງພີ່ນ້ອງເອີຍເນາະ ເຮືອນສຸດຍອດເລີຍເນາະ. ເປັນໃດໃຈດີ ຄັກ ຄັກຢູ່ເຮືອນນ້ອງລ້ຽງກໍໄດ້ເນາະ ໂອເຄຢູ່ເນາະ. ເ ຕ່ມຸມນີ້ ມຸມນີ້ກໍ ໂອ້ ມີແຕ່ເຄື່ອງມືຊ່າງຕົວນີ້ ເຕັມຢູ່. ອໍ ຖືວ່າແໜ້ນໜາແລ້ວບາດນີ້ພີ່ນ້ອງເອີຍເນາະ ກວ້າງຂວາງ ຖືວ່າໂອເຄແລ້ວເນາະ. ໃຊ່ ບໍ່ໄດ້ມີຫຍັງຕິຢູ່ນີ້ເນາະ. ຊ່າງບໍ່ຮູ້ວ່າເພິ່ນຊິເຮັດແລ້ວບໍ່ມື້ນີ້ພີ່ນ້ອງເອີຍເນາະ ເພາະວ່າມັນ ຮະ ຍັງຢູ່ມຸມນີ້ກໍມີ ຢູ່ມຸມນີ້ກໍມີໃຫ້ນັ່ງອີກ. ໃຈດີມາ ເຫັນແປກຫູແປກຕາຕ່າງກັບເຮືອນລາວໄດ໋ນີ້ພີ່ນ້ອງເອີຍເນາະ. ເຮືອນໃຈດີ ເພາະວ່າມັນບໍ່ມີບ່ອນເບິ່ງວິວເດ້ພີ່ນ້ອງເອີຍເນາະ ມີແຕ່ເບິ່ງລົດເວລາຜ່ານທາງເນາະ. ຂ້ອຍຕົກໃຈ. ຮະ? ຂ້ອຍ ໃຊ່ ມັນນີ້ມີຮອຍ. ຂ້ອຍຕົກໃຈ. ຢ່າພາ ເບິດດຽວ ເບິດດຽວ. ບໍ່ ຂ້ອຍອັນນີ້ນະ. ໃຊ່ ໂອ້ ວ່າແລ້ວ ວ່າແລ້ວ ຂ້ອຍລືມເດ້. ວ່າແລ້ວ ທາງອ້າຍເພິ່ນວ່າຢ່າເພີ່ມວາງແຂນເດີວ່າ ແມ່ນນ້ອງລຽງຖືກວາງຢາຮຽບຮ້ອຍພີ່ນ້ອງເອີຍເນາະ. ໃຊ່ ເບິ່ງນີ້ ຂ້ອຍວ່າຊິ ມັນເຫັນແລ້ວຂ້ອຍເຫັນມັນດຽວໆ ແລ້ວຂ້ອຍແບບນີ້ ເຕັມມືເລີຍບາດນີ້ ເຕັມແຂນສອກ. ເອີຍ ພີ່ນ້ອງເອີຍເນາະ. ອໍ ໂທ້ QC ພີ່ນ້ອງເອີຍເນາະ ຂຶ້ນມາທາງເຮືອນ ເພາະວ່າອ້າຍເພິ່ນທາຢູ່ເດ້. ເນາະ ພີ່ນ້ອງເອີຍເນາະ ອ້າຍເພິ່ນຖືວ່າເພິ່ນກໍທາລະອຽດຢູ່ເດ້ພີ່ນ້ອງເອີຍເນາະ ແບບວ່າລາວແບບບໍ່ໄດ້ຈຸ່ມຫຼາຍຫັ້ນນະ ແບບກໍຄ່ອຍລູບໄປລູບມາເນາະ. ຕົວໃດທີ່ວ່າມັນບໍ່ງາມບໍ່ຫຍັງກໍລູບໃໝ່ເນາະ. ສີນີ້ເປັນໃດໃຈດີ ເຈົ້າກໍໂອເຄຢູ່ບໍ່? ງາມຢູ່ເນາະ. ພີ່ນ້ອງເອີຍເນາະ ສີກໍຕ້ອງເອົາແຕກຕ່າງກັນແດ່ເນາະ. ບາງຄົນກໍວ່າສີຜູ້ດີເດ້ນີ້ນະ. ມັນງາມເດ້ ມັນເປັນສີອັນ ແບບວ່າຖ້າມັນຖືກແສງແດດນະ ມັນຊິແບບ ມັນຫຍັງ ອັນອອກປະກາຍຫັ້ນນະພີ່ນ້ອງເອີຍເນາະ ແບບເຫຼື້ອມໆຫັ້ນນະເນາະ ຈະດີເນາະ. ຄືເຮືອນນ້ອງລຽງ ປິດປະຕູແລ້ວເບິ່ງດູຫາລຽງ ປິດປະຕູຫ້ອງນອນຫັ້ນນະ ພຸ້ນນະ. ຈະພໍແລ້ວໃຈດີຈັ່ງອົດບໍ່ໄຫວພີ່ນ້ອງເອີຍເນາະ. ມັນໜ້າກິນຫັ້ນນະພີ່ນ້ອງເອີຍ. ຖ້າເປັນແບບເອົາໄປຊົງສະໜາມສະຫຍັງນີ້ ມັນກໍຊິເປັນສີແບບຊາໄທຫັ້ນແຫຼະພີ່ນ້ອງເອີຍເນາະ. ລັອກໄດ້ບໍ່ຫະ? ລັອກເປັນຢູ່ບໍ່ຫະ? ເຊັດໂລດ ລັອກບໍ່ໄດ້ຫະ ແຮງໆແຫຼະ. ໄດ້ເລີຍ ໄດ້ແລ້ວ. ອອກມາດູບາດນີ້ ລຽງ ອອກມາແລ້ວແມ່ ໄດ້ບໍ່? ໃສ ເປີດແລ້ວແມ່. ໃສ ອອກບໍ່ໄດ້ຊ້ຳບາດນີ້. ໂອ້ຍ ແລ້ວກັນບາດນີ້. ມັນຝືດ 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 ມັນຍັງຝືດຢູ່ເນາະ ມັນຍັງຝືດຢູ່. ອັນນີ້ຄືຊິແຫ້ງຄັກແລ້ວພີ່ນ້ອງເອີຍເນາະ ໄດ້ການແລ້ວ. ນອນຄືນແລກຄືຊິຝັນເຫັນເລກເຫັນເບີຢູ່ດອກ ນ້ອງລຽງເພິ່ນກໍໄດ້ພີ່ນ້ອງເອີຍເນາະ. ອ້າວ ຄົນທີ່ເຈົ້າ ໄປພີ່ນ້ອງເອີຍເນາະ ລົງໄປຢູ່ລຸ່ມດີກວ່າ. ນັ່ງຢູ່ນີ້ສອງຄົນເພິ່ນນະ ມີແຕ່ເອົາມືວາງໃສ່ໝ່ອງນີ້ນະພີ່ນ້ອງ. ນີ້ ໂອ້ ໂອ້ ໝຸ່ນເບິດເລີຍ. ດຽວຈັກໜ່ອຍອ້າຍລາວຊິຮ້າຍ. ມາ ລົງມາຂ້າງລ່າງກ່ອນເນາະ. ຮຶບ ພີ່ນ້ອງເອີຍເນາະ. ບໍ່ເປັນຫຍັງຕອນນັ້ນນະ ບໍ່ຊັນປານໃດ ບໍ່ຊັນປານໃດ ປານໃດເນາະ. ພໍດີງາມເນາະລຽງເນາະ. ໂດຍ ໄດ້ຢູ່ເນາະ ສ່ຳນີ້ເນາະ. ໂດຍ ຖືວ່າໂອເຄ ເພາະວ່າເຮົາຊິເຮັດອັນນ່າເປັນສາມຂັ້ນເດ້ພີ່ນ້ອງ ໂຕໝ່ອງຢຽບຄັນນີ້ເນາະ ແບບເປັນສາມລັອກ ແລ້ວກໍຂຶ້ນໄປເລີຍ. ທາງຊ່າງໃຫຍ່ເພິ່ນເຮັດເກົ້າອັນພີ່ນ້ອງ ເກົ້າຂັ້ນເນາະ ກ້າວໄປເລື້ອຍໆ ພີ່ນ້ອງເອີຍເນາະ. ໃຈດີເປັນມືກ້ອງໃຫ້ແດ່ລະໜ້ອຍໜຶ່ງ. ໂດຍ ເນາະ ເອົາເດີ ນ້າບ່າວ ອັນນັ້ນ ອາລຽງ ມາພີ້ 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 ໄດ້ແລ້ວ. ດຽວອັນນັ້ນກ່ອນພີ່ນ້ອງເອີຍເນາະ. ເອົາ ວ້າ ພະ ເອົາໄປໃຫ້ຊ້າງແຫຼະ. ອ້າ ຫຼາຍແທ້ ເງິນຂ້ອຍຈ້ະ. ໃຫ້ຂ້ອຍ ຊ້າງ ຊ້າງອັນນັ້ນ ຈ່າຍເງິນກ່ອນເຄິ່ງໜຶ່ງ. ໃຫ້ຊ້າງຕົວໃດເນາະ? ຊ້າງໃຫຍ່ເຮົາໄປແລ້ວຊິ ນີ້ຊ້າງໃຫຍ່ພີ້ ສັບແນວລະ. ໂອ້ຍ ບໍ່ນັ່ງເລີຍ. ໂອ້ ບໍ່ມີບ່ອນນັ່ງເລີຍ ມັນດຳແທ້ນີ້ເນາະ. ເອົາເບິ່ງ ບໍ່ໄດ້ຢູ່. ອ້າວ ເບິ່ງນະ ນະ ຕະປູນະ. ໃສ ນະ ຈະໄດ້ຈຸດກ່ອນ. ສຽບກ່ອນຊ້າງແລ້ວ. ໂອ້ ເກືອບມາແລ້ວຊ້າງໃຫຍ່ ເພາະເພິ່ນນັ່ງນີ້ ເພິ່ນອັນນັ້ນບໍ່ໄດ້ແລ້ວນີ້ ລຸກຂຶ້ນບໍ່ໄດ້ແລ້ວນີ້. ໂອ້ ນ້ອງລ້ຽງນັ່ງຢູ່ໃສນີ້? ນ້ອງລ້ຽງຢູ່ມຸມນີ້ກໍໄດ້ເນາະ. ໂອ້ ເອົາໄມ້ອີກອັນໜຶ່ງຊ້າງ ໃຫ້ນ້ອງເພິ່ນນັ່ງກ່ອນ ໃຫ້ນ້ອງເພິ່ນມອບເງິນໃຫ້ເຈົ້າກ່ອນ. ມາລ້ຽງ ເຂົ້າມາ ເຂົ້າມາ. ຈັບເງິນກ້ອນໃຫຍ່ພີ່ນ້ອງເນາະ. 16 ລ້ານເດີຊ້າງເດີ ນັບເບິ່ງບາດນີ້. ອໍ ເພິ່ນຊິໄດ້ຈັບເງິນ 16 ລ້ານພີ່ນ້ອງເອີຍເນາະ. ບໍ່ແມ່ນເລື່ອງງ່າຍໆເດ້ນີ້ ຫຼາຍເດ້ນີ້ພີ່ນ້ອງເອີຍເນາະ. 16 ລ້ານພີ່ນ້ອງເອີຍເນາະ. ແຕ່ໃຫ້ ເພື່ອຄວາມຊົວໃຫ້ຊ່າງແຫຼນັບເບິ່ງໃນຂັດກ່ອນເນາະ. ບາງທີມັນ ເຮົາໄປເອົາມາຢູ່ຮ້ານເພິ່ນເດ້ພີ່ນ້ອງເອີຍເນາະ. ມື້ນີ້ບໍ່ຮູ້ວ່າຝົນມັນຊິແຮງສ່ຳໃດພີ່ນ້ອງເອີຍເນາະ. ຂໍຢ່າໃຫ້ຕົກແຮງເດີ ຝົນກໍໄດ້ເນາະ. ເພາະວ່າຊຸມເຮົາເທອັນນີ້ເດ້ ເທຕີນເສົາເດ້ພີ່ນ້ອງເອີຍເນາະ. ເທຕີນເສົາ ຢ້ານຝົນຕົກ. ຄະແນນວ່າຊິຕົກອີ່ຫຼີເນາະ ກໍຍາມຊ່ວງແລງໆຍັງໄຄພີ່ນ້ອງເອີຍເນາະ. ຊ່ວງປະມານຊ່ວງບ່າຍໄປຫັ້ນນະ ບ່າຍ 2 ໂມງ ຫຼື 3 ໂມງແບບນີ້ນະ. ລຳບາກວ່າຊິໃຫ້ຊ່າງແຫຼເພິ່ນເຮັດອັນນີ້ໃຫ້ລ້ຽງ ເຮັດໂຕະອັນນັ້ນນະ ອັນ 50 ຄູນ 30 ແບບນີ້ນະ. ເວລາເຮົານັ່ງ ເຮົາຈະກິນເຂົ້າແລ້ວ ເຮົາກະເອົາວາງໃສ່ຫັ້ນນະ ຢູ່ເທິງນະ ໝ່ອງອັນນັ້ນເຈົ້າຫັ້ນແຫຼະ ໝ່ອງເຈົ້າລະບຽງເຈົ້າຫັ້ນແຫຼະ. ເວລາ ໂອ້ຍ ຢາກຈິບກາແຟເດ້ແບບນີ້ເນາະ ຫຼືວ່າຢາກວາງອີ່ຫຍັງກໍໄດ້ນະພີ່ນ້ອງ ວາງແນວຢູ່ແນວກິນນັ້ນແຫຼະເນາະ. ມັນແບບເປັນໂຕະເດ້ພີ່ນ້ອງ ເປັນໂຕະ ເປັນໂຕະນ້ອຍໆນະ ມານັ່ງມຸມນີ້ກໍໄດ້ ມຸມນັ້ນກໍໄດ້ ແລ້ວແຕ່ ຍ້າຍໄປເລື້ອຍໆ ພີ່ນ້ອງເອີຍເນາະ. ສົມມຸດວ່າວິວທາງນີ້ມັນດີກວ່າທາງນັ້ນ ກໍເອົາມາຢູ່ມຸມນີ້ກໍໄດ້ ນັ່ງກິນເຂົ້າເນາະ ລ້ຽງເນາະ. ເຂົ້າ ໂອ້ ເຂົ້າກັນແລ້ວບາດນີ້ພີ່ນ້ອງເອີຍເນາະ ຫຼັງຈາກທີ່ທາສີເຂົ້າໄປເນາະ. ຕົ້ນເສົາຕົ້ນນີ້ນະ ອ້າຍເພິ່ນຍັງບໍ່ໄດ້ທາ ຍັງບໍ່ໄດ້ແລ້ວພີ່ນ້ອງເອີຍ. ທາແລ້ວບໍ່ແລ້ວຕອນນັ້ນ ເສົາຕົ້ນນັ້ນກໍທາລົງຮອດຕານຫານກໍໂອເຄ ຈົບພີ່ນ້ອງເອີຍເນາະ. ໂອ້ ອັນນັ້ນສີຂາວຍັງຢູ່ຕິນີ້ເນາະ? ຍັງຢູ່ບໍ່ສີຂາວນະອ້າຍ? ຫຼືວ່າເບິດແລ້ວ ຢ້ານມັນບໍ່ພໍຫັ້ນນະ ເພາະວ່າຍັງເຫຼືອຢູ່ມຸມນັ້ນເນາະ ຍັງບໍ່ໄດ້ທາ ອັນໂຕກີບໂຕນັ້ນ ແລ້ວກະບານ ເອີຍ ບໍ່ແມ່ນ ວົງກົບທາງນັ້ນພີ່ນ້ອງເອີຍ. ເອົາ ໃຫ້ຊ່າງເພິ່ນນັບເງິນກ່ອນພີ່ນ້ອງເອີຍເນາະ ຈັກໜ້ອຍມັນຂາດແຫຼະ ໂຢ ທວງຄືນ ຄະແນນມັນເຫຼືອແລ້ວສົ່ງຄືນເຮົາ. ໄປ ຊ່າງໃຫຍ່ເຮົາເນາະ ຍັງເຫຼືອອີກ 10 ລ້ານບາດນີ້ພີ່ນ້ອງເອີຍເນາະ. ມື້ຂຶ້ນເຮືອນພຸ້ນແຫຼະ ມື້ຂຶ້ນເຮືອນນ້ອງລ້ຽງເນາະ ຈັ່ງຊິເອົາມາໃຫ້ເພິ່ນ ຈ່າຍໃຫ້ເພິ່ນພີ່ນ້ອງເອີຍເນາະ. ພໍດີມື້ຂຶ້ນເຮືອນນີ້ກໍຊິເຊີນເບິດຄູ່ຄົນຫັ້ນແຫຼະ ຊ່າງກໍໄດ້ ຊ່າງໃຫຍ່ຊ່າງນ້ອຍມາເບິດແຫຼະ ຢ້ານແຕ່ອ້າຍໆຊຸມອັນນັ້ນແຫຼະ ເພິ່ນຢ້ານເພິ່ນບໍ່ວ່າງ ແຕ່ຊ່າງໃຫຍ່ຕ້ອງມາຢູ່ແລ້ວ ຊ່າງໃຫຍ່ນະເນາະ ບໍ່ມາບໍ່ໄດ້ແລ້ວ ຖ້າບໍ່ມີເພິ່ນກໍ ເຮືອນບໍ່ແລ້ວໄດ໋ພີ່ນ້ອງເອີຍ. ເປັນໃດເດ້ບາດນີ້? ຄົບແລ້ວ ຄົບແລ້ວ ຄົບເນາະ. ໂອເຄ ຄົບຮຽບຮ້ອຍພີ່ນ້ອງ. ຈ່າຍໝ່ອງເຮັດ ໝ່ອງນັ່ງ ໝ່ອງຊົມວິວນີ້ 1 ລ້ານກີບພີ່ນ້ອງເອີຍເນາະ. ກໍເປັນເງິນຂອງອ້າຍຕູ້ຫັ້ນແຫຼະເນາະ ທີ່ວ່າເພິ່ນຢາກໃຫ້ເຮັດໃຫ້ນ້ອງລ້ຽງເນາະ ບ່ອນມີຊົມວິວ. ໂດຍ ຂອບໃຈຫຼາຍໆເນາະ. ໃຫ້ຊ່າງໃຫຍ່ເພິ່ນໄປເຮັດວຽກບາດນີ້ພີ່ນ້ອງເອີຍເນາະ. ມາພີ່ນ້ອງເອີຍເນາະ ຫຼັງຈາກທີ່ຈ່າຍຄ່າຊ່າງໄປພີ່ນ້ອງ ຍັງເຫຼືອຢູ່ອີກ 10 ລ້ານກີບ. ບາດນີ້ກໍຈົບແລ້ວພີ່ນ້ອງ ມື້ຂຶ້ນເຮືອນຂຶ້ນຊານກ່ອນ ຈັ່ງຈ່າຍໃຫ້ເພິ່ນອີກເທື່ອໜຶ່ງເນາະ ລ້ຽງເນາະ. ໃຫ້ເພິ່ນມານີ້ແຫຼະ ສະແດງຄວາມຍິນດີຂຶ້ນບ້ານໃໝ່ໃສ່ຫຍ້າເຕັມຂອງນ້ອງລ້ຽງເພິ່ນກ່ອນພີ່ນ້ອງເອີຍເນາະ ຈັ່ງຈ່າຍໃຫ້ເພິ່ນສຸດທ້າຍພີ່ນ້ອງເອີຍເນາະ. ມື້ນີ້ກໍຈ່າຍສ່ຳນີ້ໄປກ່ອນເນາະ. ມື້ນີ້ນະບ່າວເດີນທາງເມືອບ້ານເດີ. ໂດຍ ເດີນທາງກັນ ບ່າວເດີນທາງປອດໄພເດີ. ໂດຍ ຂອບໃຈຫຼາຍໆ. ອີກປະມານ 3 ມື້ພໍ້ກັນໃໝ່ 3 ມື້ ມື້ທີ 4 ພໍ້ກັນໃໝ່ພີ່ນ້ອງເອີຍເນາະ. ຢູ່ທີ່ບ້ານນ້ອງລ້ຽງໆ ເພິ່ນກໍຊິມີຂຶ້ນບ້ານໃໝ່ວັນຈັນພີ່ນ້ອງເອີຍເນາະ. ວັນຈັນນີ້ກໍຄືແບບແຖວນີ້ອາດຊິເຕັມໄປດ້ວຍພໍ່ແມ່ພີ່ນ້ອງເນາະ ທີ່ວ່າມາສະແດງຄວາມຍິນດີ. ບໍ່ຮູ້ວ່າເພິ່ນຊິອັນນ່າ ໄປເວົ້າຄົນມາຫຼາຍສ່ຳໃດພີ່ນ້ອງເນາະ ກໍຖ້າເບິ່ງ ຖ້າລຸ້ນນຳກັນເນາະ. ທີ່ແນ່ໆຕ້ອງມີເຕັນຢູ່ແຫຼະ ວາງຢູ່ມຸມນັ້ນເນາະ ເນາະລ້ຽງເນາະ. ໂດຍ ເຕັນຢູ່ມຸມນັ້ນ. ຢ່າລືມເດີ ໃຫ້ພໍ່ເກັບມ້ຽນເດີນີ້ເດີ. ໂດຍ ເອົາໄມ້ພວກນີ້ນະເກັບມ້ຽນກ່ອນເນາະ. ໄມ້ທີ່ເຫຼືອມັນກໍເກັບມ້ຽນ ພວກເປັນພວກໄມ້ພວກຫຍັງນີ້ເດ້ລ້ຽງ. ໂດຍ ນີ້ພວກໂຕນີ້ມັນຍັງໃຊ້ໄດ້ຢູ່ ຕະປອກຕະປູກໍຕອກເຂົ້າລະ ແລະກໍຍັງເຫຼືອບໍ່ໄດ້ຫຼາຍປານໃດເນາະ ເສດໄມ້ເຮັດເຮືອນນ້ອງເພິ່ນພີ່ນ້ອງ ຍັງເຫຼືອສີ່ຫ້າໂຕໜຶ່ງ. ໂອ້ ໄດ້ຢູ່ເຮັດຕຽງນະ ຄະແນນເຮັດນະ ນີ້ ໄດ້ຢູ່ດອກ. ຄືຂອງລຸງໜວດລາວເຮັດຍັງໄດ້ເນາະ ຈະດີເນາະ ເຮັດເຮືອນໃຫ້ຈະດີນະ ເຮັດຕຽງໃຫ້ຈະດີຫັ້ນແຫຼະພີ່ນ້ອງເອີຍເນາະ. ພໍດີເລີຍມີສອງອັນ ນັ່ງສະບາຍເລີຍ. ເຮືອນນ້ອງລ້ຽງແຮງໂລ່ງຄັກເນາະ ອັນນ່າ ເອົາ ມີຕຽງອັນໜຶ່ງເຂົ້າຢູ່ກ້ອງຕາລ່າງນີ້ ໂອ້ ນອນເຢັນສະບາຍເລີຍພີ່ນ້ອງເອີຍເນາະ. ກໍຊິແບບສະດວກສະບາຍໄປອີກແບບໜຶ່ງເນາະ ຖ້າມີຕຽງນັ່ງກິນເຂົ້າຢູ່ລຸ່ມນີ້ກໍໄດ້ເນາະ. ທາງອ້າຍໆເພິ່ນອັນນີ້ແລ້ວພີ່ນ້ອງເອີຍ ນີ້ ເອົານ້ຳມາໃສ່ເນາະ ແລ້ວກໍຊິກຳລັງຕີປູນຢູ່ເນາະ ນີ້. ຄືຊິພໍຢູ່ດອກປູນເນາະ ພໍຢູ່ເນາະ. ໃສ່ໃຫ້ເຕັມໆໂລດເດີ ໃສ່ໃຫ້ເຕັມທີ່ໂລດວ່າ ພວກປູນພວກຫຍັງນະ ໃສ່ໃຫ້ມັນຂຶ້ນມາຊິຫຼາຍໆແດ່ເນາະ. ອັນນີ້ກໍຂຶ້ນ ໃສ່ລອງມັນເຕັມກ່ອນ ຄູ່ເສົາກ່ອນ ໃສ່ໃຫ້ມັນເຕັມຄູ່ເສົາກ່ອນ ແລ້ວຈັ່ງ ແລ້ວກໍໃຫ້ມັນເຫຼືອ ແລ້ວເຮົາກໍເອົາມາໃສ່ເພີ່ມຂຶ້ນໄປ ເພີ່ມລະດັບໃຫ້ມັນເຕັມໄປໂລດນະ ບໍ່ຕ້ອງໃຫ້ມັນເຫຼືອນະປູນນະ. ທາງເຮືອນນ້ອງເພິ່ນເນາະ ຖືວ່າສວຍສົດງົດງາມພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂອບຄຸນເນາະ ຜູ້ໃຫຍ່ໃຈດີເນາະ ທາງອ້າຍນ້ອຍ ແລ້ວກໍພໍ່ສົມນຶກ ແລ້ວກໍທາງອ້າຍຕູ້ເນາະ ແລ້ວກໍທາງອ້າຍທາມເນາະ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ ເຮັດເຮືອນເຮັດຊານໃຫ້ນ້ອງລ້ຽງຈົນສຳເລັດເສັດສິ້ນເນາະ. ຂອບຄຸນຫຼາຍໆເດີ ຂໍໃຫ້ຊຸມເຈົ້າເນາະ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າຊຸມເຈົ້າຊິເຮັດການງານຫຍັງ ທຸລະກິດຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີ. ຂອບຄຸນຫຼາຍໆເນາະ. ເອົາ ພີ່ນ້ອງເອີຍເນາະ ສຳລັບຄລິບນີ້ຂໍໂຕແລ້ວພີ່ນ້ອງເອີຍ ໄວ້ພົບພໍ້ກັນຄລິບໜ້າຄລິບໃນເນາະ. ສະບາຍດີເດີພີ່ນ້ອງເດີ ພໍ້ກັນໃໝ່ເນາະ.